ໃນວັນທີ 30 ເມສາ 2025 ທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ ທັງເປັນປະທານຄະນະຊີ້ນຳລະດັບຊາດ ໄດ້ໃຫ້ກຽດເປັນປະທານກ່າວເປີດກອງປະຊຸມຄະນະຊີ້ນຳລະດັບຊາດຄັ້ງທີ 5 ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ. ທ່ານ ສັນຕິພາບ ພົມວິຫານ ໄດ້ກ່າວວ່າ ກອງປະຊຸມຄັ້ງນີ້ແມ່ນມີຄວາມໝາຍສຳຄັນ ເພາະເປັນການລາຍງານຜົນສຳເລັດເບື້ອງຕົ້ນຂອງການສຳຫຼວດທີ່ໃຫຍ່ທີ່ສຸດຂອງປະເທດ. ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດປີ 2025 ເປັນວຽກງານໜຶ່ງທີ່ສຳຄັນທີ່ສຸດ, ເຊິ່ງຈະສະໜອງຂໍ້ມູນອັນສຳຄັນໃຫ້ແກ່ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ກໍຄືແຜນງົບປະມານແຫ່ງລັດໃນໄລຍະແຕ່ນີ້ຫາປີ 2030. ຜົນຂອງການສຳຫຼວດຄັ້ງນີ້ກໍຈະໄດ້ນຳໃຊ້ເຂົ້າໃນການຄາດຄະເນຈຳນວນພົນລະເມືອງຂອງປະເທດເຮົາໃນ 30 ຫາ 40 ປີຕໍ່ໜ້າ ຈົນຮອດປີ 2025 ຫາປີ 2065. ການສຳຫຼວດຄັ້ງນີ້ເປັນຄັ້ງທຳອິດທີ່ມີການເກັບກຳຂໍ້ມູນຂ່າວສານດ້ານພູມສາດ ແລະ ຈັບຈຸດທີ່ຕັ້ງຕຶກອາຄານ ເພື່ອເປັນຂໍ້ມູນແບ່ງເຂດສຳຫຼວດ, ເຊິ່ງເປັນບ່ອນອີງໃຫ້ແກ່ນັກເດີນສຳຫຼວດລົງເກັບກຳຂໍ້ມູນ. ການສຳຫຼວດຄັ້ງນີ້ໄດ້ນຳໃຊ້ນັກເດີນສຳຫຼວດ ແລະ ນັກກວດກາທັງໝົດຈຳນວນ 12,000 ກວ່າຄົນ. ພິເສດການສຳຫຼວດຄັ້ງນີ້ແມ່ນເປັນຄັ້ງທຳອິດທີ່ໄດ້ຈັດຕັ້ງປະຕິບັດໂດຍມີລະບົບເກັບກຳຂໍ້ມູນທີ່ນຳໃຊ້ເຄື່ອງມືແຄບປີ້ດິຈິຕອນ, ນຳໃຊ້ເວລາ 8 ອາທິດ ແລະ ລັດຖະບານໄດ້ອະນຸມັດງົບປະມານເຖິງ 60% ເພື່ອນຳໃຊ້ເຂົ້າໃນການສຳຫຼວດ. ສ່ວນອີກ 40% ແມ່ນການປະກອບສ່ວນທາງດ້ານວິຊາການ ແລະ ທຶນຮອນຈາກ ສປ ຈີນ ແລະ ບັນດາອົງການຈັດຕັ້ງສາກົນ ຄູ່ຮ່ວມພັດທະນາໂດຍຜ່ານອົງການສະຫະປະຊາຊາດ, ກອງທຶນສຳລັບປະຊາກອນ. ກອງປະຊຸມຄັ້ງນີ້ແມ່ນໄດ້ຮັບຟັງການລາຍງານກ່ຽວກັບການສະຫຼຸບຕີລາຄາຜົນສຳເລັດອັນພົ້ນເດັ່ນຂອງການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025, ລາຍງານຜົນເບື້ອງຕົ້ນຂອງການສຳຫຼວດ ເຊິ່ງກວມເອົາບາງຕົວເລກຕົ້ນຕໍເທົ່ານັ້ນຄື ຈຳນວນພົນລະເມືອງລາວທັງໝົດໃນປີ 2025 ນັ້ນແຍກໃຫ້ເຫັນຈຳນວນເພດຍິງ, ເພດຊາຍ, ຈຳນວນພົນລະເມືອງແບ່ງຕາມແຂວງ, ແບ່ງຕາມໝວດອາຍຸ, ອັດຕາການຂະຫຍາຍຕົວຂອງພົນລະເມືອງໃນລະດັບຊາດ ແລະ ລະດັບແຂວງ, ຕົວເລກກ່ຽວກັບຈຳນວນທີ່ຢູ່ອາໄສ ແລະ ຈຳນວນພົນລະເຮືອນ ແລະ ຂະໜາດສະເລ່ຍຂອງຄົວເຮືອນ. ສ່ວນຜົນການສຳຫຼວດກ່ຽວກັບສະພາບການຈະເລີນພັນ, ການເສຍຊີວິດ, ການຍົກຍ້າຍຂອງພົນລະເມືອງ, ການສຶກສາ, ການຮູ້ໜັງສື, ພົນລະເມືອງພິການ, ກຳລັງແຮງງານ ແລະ ການມີວຽກເຮັດງານທຳ, ລາຍລະອຽດກ່ຽວກັບຄຸນລັກສະນະທີ່ຢູ່ອາໄສ ແມ່ນທາງຫ້ອງການສຳຫຼວດຂັ້ນສູນກາງ ແລະ ຄະນະຊ່ຽວຊານຍັງສືບຕໍ່ເຮັດໃຫ້ສຳເລັດ. ພ້ອມນັ້ນກໍໄດ້ຕີລາຄາຂໍ້ດີ, ຂໍ້ຄົງຄ້າງ, ບົດຮຽນທີ່ຖອດຖອນໄດ້ ແລະ ແຜນວຽກຈຸດສຸມທີ່ຈະໄດ້ຈັດຕັ້ງປະຕິບັດໃນຕໍ່ໜ້າ, ລວມທັງວຽກງານການສະຫຼຸບຜົນ ແລະ ການນຳສະເໜີຍ້ອງຍໍຊົມເຊີຍ. ພ້ອມກັນນີ້, ປະທານກອງປະຊຸມຍັງໄດ້ເນັ້ນໃຫ້ເອົາໃຈໃສ່ໃນການປຶກສາຫາລືຕໍ່ກັບຜົນເບື້ອງຕົ້ນຂອງການສຳຫຼວດຄັ້ງນີ້, ຈິງໃຈແລກປ່ຽນຢ່າງກົງໄປກົງມາ ເພື່ອຄວາມເປັນເອກະພາບ ແລະ ເປັນບ່ອນອີງໃຫ້ແກ່ຫ້ອງການສຳຫຼວດຂັ້ນສູນກາງ ກໍຄືສູນສະຖິຕິແຫ່ງຊາດ ສືບຕໍ່ຈັດຕັ້ງປະຕິບັດການວິເຄາະວິໄຈ ແລະ ສ້າງບົດລາຍງານຜົນຂອງການສຳຫຼວດຄັ້ງນີ້ ເພື່ອເຜີຍແຜ່ ແລະ ນຳໃຊ້ເຂົ້າໃນການວາງນະໂຍບາຍ ແລະ ວຽກງານອື່ນໆທີ່ກ່ຽວຂ້ອງຂອງພາກລັດ, ເອກະຊົນ ແລະ ສັງຄົມ ທັງພາຍໃນ ແລະ ຕ່າງປະເທດ ຕາມແຜນການທີ່ວາງໄວ້.